ເບິ່ງໝາກແຕງຂ້ອຍພີ່ນ້ອງ ກໍອະຍະຢູ່ ມັນເຄືອຊິຕາຍເບິດລະ. ເປັນຫຍັງມັນຊິຕາຍ ມັນກໍບໍ່ຮູ້. ເຫຼືອງເບິດລະ ຊິສຸກເບິດລະ. ສອງ ສີ່ ຫົກ ແປດ 10 ໜ່ວຍ 11 ໜ່ວຍ. ຢູ່ນີ້ ເຫັນຢູ່ນີ້ແມ່ນຫົກໜ່ວຍນະ ນີ້ຢູ່ນີ້ເປັນຫົກໜ່ວຍແລ້ວ. ເປັນຫຍັງຈະມາຖ່າຍຕອນມັນໃບຫຼາຍ ຖ່າຍບໍ່ເຫັນ. ຕອນນີ້ຖ່າຍໄປມັນຍຸບໄປລະ ມັນຈັ່ງໃດບຸ ມັນຮ້ອນຂີ້ຫີນເນາະ. ສົງໄສມັນຮ້ອນຂີ້ຫີນນີ້ນະ ຮ້ອນຂີ້ຫີນອັນນີ້ມັນເລີຍຕາຍໄວ ຮ້ອນໆ. ເຫຼືອງລະເດ້ ຊິສຸກລະເດ້ ບັກແຕງລາວ ແຕງໄທ ແຕງໄທ ແຕງລາວນີ້ລະ. ນີ້ຫົກນີ້ນະພີ່ນ້ອງ ກະເຈັດໜ່ວຍນີ້ ນີ້ກະແປດໜ່ວຍນີ້ ກະເກົ້າໜ່ວຍນີ້ ເກົ້າໜ່ວຍນີ້ ກະ 10 ໜ່ວຍນີ້ ນີ້ໜ່ວຍນີ້ກໍໄດ້ ນີ້ 10 ໜ່ວຍ ເຫັນບໍ່? ຍັງ 10 ໜ່ວຍຢູ່ນີ້. ໜ່ວຍນ້ອຍນີ້ຄືຊິສຸດເຄືອແລ້ວລະ ຄືຊິບໍ່ໄດ້ກິນອີກແລ້ວ ເບິດ ຄືຊິສຸດເທົ່ານັ້ນລະ. ເພາະວ່າໜ່ວຍນ້ອຍນີ້ນີ້ກໍເນົ່າແລ້ວນີ້ເດ້ ບໍ່ໄດ້ກິນແລ້ວນີ້ ເນົ່າລະ ຄືຊິສຸດເທົ່ານັ້ນລະ ຄືຊິບໍ່ເປັນອີກລະ ເບິດລະດູມັນລະ. ກໍບໍ່ເປັນຫຍັງ ເບິດກໍເບິດແຫຼະເນາະ ຂອງມັນ ເຄືອມັນເຖົ້າເລີຍ ມັນກໍເບິດໄປນຳນະ ກໍບໍ່ເປັນຫຍັງດອກ. ໜ່ວຍນີ້ກໍຮ້ອນຊິມິນນັ້ນແຫຼະ ກໍຊິຮ້ອນຊິມິນຊິມັນນີ້ລະ. ພີ່ນ້ອງເອີຍ ຈະແມ່ນວ່າສາດສຽງລົດສຽງລາງ ຈະວ່າສາດວ່າເບັ່ງອອກຄັກແນ່ ເບັ່ງປາດປາດເລີຍ. ຈັກອີ່ສັງ ຄົນເຮົາຂັບດີໆກໍບໍ່ເປັນບໍ່ເຮີ້ຍ. ໜ່ວຍນີ້ກໍເນົ່າເດີ. ແຕງເຄືອດຽວ ເປັນເທິງຂາວ ເປັນເທິງລາຍ ບໍ່ເຂົ້າໃຈ. ອັນນີ້ເອົາແຕງກໍໄດ້ ລຸກໄຂ່ນີ້ອອກກ່ອນ. ຕະກີ້ກິນຢູ່ແນວຍ່ອມນີ້ໄດ້ຫຼາຍ ແຕງອ່ອນເກັບກິນເບິດ ດຽວນີ້ເຊົາເກັບກິນນະ ບໍ່ໄດ້ເກັບຍອດກະຖິນໄປກິນກັບແກງ ມີຫຼາຍຢູ່. ງາມໆ ໂອເຄພີ່ນ້ອງ ຢ່າລືມກົດໄລ ກົດແຊ ກົດຕິດຕາມເດີພີ່ນ້ອງເດີ ເພື່ອເປັນກຳລັງໃຈ. ຕົ້ນກະຖິນຂ້ອຍກໍເບິ່ງໃນຍອດງາມໆ ມັນເດຊິຮອດເຮືອນນະ ຊິໄດ້ຕັດອອກຢູ່ເດືອນ 10 ຂ້ອຍຊິໄດ້ຕັດ ຕັດລົງແລ້ວກໍຊິເອົາເຂົ້າໃນເຮືອນ ຕັດພໍພຽງນີ້ລະ ພຽງນີ້ ເອົາເຂົ້າໄປໃນເຮືອນ. ເບິ່ງໄດ້ຫຼອກມັນນະ ຫຼອກມາ. ໂອເຄພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ. ຢ່າລືມກົດໄລ ກົດແຊ ກົດຕິດຕາມເນາະພີ່ນ້ອງເດີ ເພື່ອເປັນກຳລັງໃຈ. ໂອເຄ ບາຍ.